ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກໍມາຫາສົງພະເນາະພີ່ນ້ອງເນາະ ໃນໜ້າເທດສະການປີໃໝ່ລາວເນາະພີ່ນ້ອງເນາະ. ແລ້ວກໍພາບບັນຍາກາດພາຍໃນວັດເນາະພີ່ນ້ອງເນາະ. ຕອນນີ້ກໍມວນຊົນກໍກຳລັງຫຼັ່ງໄຫຼມາເນາະພີ່ນ້ອງເນາະ ມາສົງພະເນາະພີ່ນ້ອງເນາະ. ເອົາ ບັດນີ້ເຮົາຊິຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ ໃນງານສົງພະແຕ່ລະວັດເນາະພີ່ນ້ອງເນາະ. ເອົາ ໄປຕິດຕາມຊົມນຳກັນເນາະພີ່ນ້ອງເນາະ. ເຮົາກໍຊິເລາະສົງພະເລີຍເນາະພີ່ນ້ອງເນາະ. ອັນນີ້ກະພາບບັນຍາກາດພາຍໃນວັດເນາະພີ່ນ້ອງເນາະ ວັດໂພນສະຫວ່າງໃຕ້ເນາະພີ່ນ້ອງເນາະ ຄືວັດແລກທີ່ເຮົາມາສົງພະເນາະພີ່ນ້ອງເນາະ. ໃນນ້ຳສົງພະເຮົາກໍໃສ່ຕຸກນ້ຳ ມັນຈຶ່ງສະບາຍເນາະພີ່ນ້ອງເນາະ. ເດີ ບໍ່ເປັນຫຍັງເດີ ໃສ່ເກີບເຂົ້າມາກໍໄດ້ເດີ ມັນຮ້ອນເດີເນາະ. ເອົາມາຜູກແຂນທາງນີ້ເດີພໍ່ເດີ. ອ້າວ ຢູ່ດີມີແຮງ ປີໃໝ່ຟ້າໃໝ່ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ຫາຍພະຍາດໂລຄາ ປີໃໝ່ປີເໝືອນເນາະພີ່ນ້ອງເນາະ. ໃຫ້ຢູ່ດີມີແຮງ ພະຍາດໂລຄາກໍຫາຍໄປນຳປີເກົ່າເນາະພີ່ນ້ອງເນາະ. ເກັບນະ ເອົາເກັບມາໂລດໆເລີຍ. ເອົາເພິ່ນຍາດໂຍມເພິ່ນກະກຳລັງເນາະ ເດີນທາງມາ ກໍໄດ້ 12 ໂມງເນາະ. ບໍ່ໄດ້ ບໍ່ໄດ້ ຍັງໂທບາງສັນໄດ້ 11 ໂມງເດ້. ກໍບໍ່ເປັນຫຍັງ ສົງພະຕາມວັດຕ່າງໆເນາະພີ່ນ້ອງເນາະ. ອັນນີ້ຄືພາບບັນຍາກາດໃນພາຍໃນວັດເນາະພີ່ນ້ອງເນາະ. ຊິມີຄົນມາປ່ຽນກໍໄດ້ເນາະ ເອົາສະເໜີໂຍມເນາະ. ສາທຸ ອະນຸໂມທະນາບຸນນຳພໍ່ອອກ ເອົາຊິຫຍັງ ເອົາຕອກເບິ້ນ ຕໍ່ຍອດປັດໄຈ. ອັນນີ້ກໍຜູ້ມວນຊົນເນາະພີ່ນ້ອງ ຊາວພຸດ ມາສົງພະຕາມວັດຕາມວາເນາະພີ່ນ້ອງເນາະ. 10,000 ກີບ ສາທຸ. ໂອ້ຍ ແດດນີ້ ອັນນີ້ກໍເລີ່ມເປັນວັດແລກ ວັດທຳອິດເນາະພີ່ນ້ອງເນາະ. ເຮົາມາສົງຕາມວັດ ນ້ຳສົງພະເຮົາກໍໃສ່ກະຕຸກ ມັນຈຶ່ງສະບາຍພີ່ນ້ອງ. ເພື່ອຂໍຕໍ່ແຂນກັນເລີຍເດີເດີ ໃສ່ເກີບເດີແມ່ເຖົ້າເດີ ມັນຮ້ອນເດີ ແດດຮ້ອນເນາະ ເຮັດໄດ້ແຫຼະ ແດດຮ້ອນແຮງ ກໍຊິວ່າໄດ້ ກໍໄດ້ຄືກັນ. ໂອ້ຍເນາະ ສາທຸ ອ້າວ ຫາຍພະຍາດໂລຄາເນາະ ໄປນຳປີກອກປີເກົ່າ ພະຍາດໂລຄາ ໃຫ້ຢູ່ດີມີແຮງເນາະ. ພໍ່ຄ້າຊາວຂາຍຕາມວັດຕາມວາກັນເນາະພີ່ນ້ອງເນາະ ບໍ່ໄດ້ພັກຄ້າຂາຍ. ເອົາ ຢູ່ດີມີແຮງ. ເອົາ ບັດນີ້ເຮົາກໍໄດ້ຮອດວັດໂພໄຊແລ້ວເນາະພີ່ນ້ອງເນາະ ເປັນວັດທີສອງເນາະພີ່ນ້ອງເນາະ ຂອງການສົງພະເນາະພີ່ນ້ອງເນາະ. ອ້າວ ປີໃໝ່ຟ້າໃໝ່ ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. 100 ບາດ ສາທຸ. ນີ້ບັນຍາກາດການສົງພະເນາະພີ່ນ້ອງເນາະ ຢູ່ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຢູ່ດີມີແຮງ. ແຮງຄວາມເຈັບໄດ້ ຄວາມໄຂ້ຢ່າມີເນາະ. ດີຂອງຄັນໃສ່ກະຕຸກນີ້ມັນຖືງ່າຍເນາະພີ່ນ້ອງເນາະ ເວລາສົງພະສົງເຈົ້າມັນງ່າຍ ບີບໃສ່ເລີຍ ອ້າວ ຢູ່ດີມີແຮງ.ເພິ່ນຢາຍພະມ້ຽນແຕ່ລະຈຸດແຕ່ລະຈຸດເນາະພີ່ນ້ອງເນາະ ໃຫ້ຜູ້ມວນຊົນນີ້ມາສົງພະອ້ອມຕາມວັດເນາະພີ່ນ້ອງເນາະ ອ້ອມວັດເລີຍ ເພິ່ນຢາຍພະ. ເອົາ ບັດນີ້ເຮົາກໍໄດ້ຮອດວັດສຸນັນທາແລ້ວເນາະພີ່ນ້ອງເນາະ ວັດທີສາມຂອງການເລາະສົງພະເນາະພີ່ນ້ອງເນາະ. ວັດສຸນັນທານີ້ເພິ່ນເຮັດນ້ຳ ອັນນ່າ ປຸຍເນາະພີ່ນ້ອງເນາະ ໃຫ້ຜູ້ຄົນເພິ່ນມາສົງພະໃຫ້ຊຸ່ມເຢັນເນາະພີ່ນ້ອງເນາະ ເພິ່ນເຮັດນ້ຳ ລະອອງນ້ຳເນາະພີ່ນ້ອງ. ທຳອິດນັ້ນເຮົາກະສະສາງລ້າງຊ່ວຍສິ່ງທີ່ເປັນພະລາຊິນີ ບໍ່ຈົບບໍ່ດີ ອອກຈາກເນື້ອຈາກກາຍ ອອກຈາກຈິດຈາກໃຈຂອງພວກເຮົາ ກໍຄືເຮົາສະສົມພະພຸດທະຮູບ ໂອ້ ໝູເນາະພີ່ນ້ອງເນາະ ແຫ່ຕົວແຫ່ນາງສັງຂານນະ. ຫຼັງຈາກນັ້ນແລ້ວກໍຢາກມີບຸນມີກຸສົນຕໍ່ຍອດບຸນຕໍ່ຍອດກຸສົນຕໍ່ຍອດອາຍຸສັງຂານ ຄືຜູ້ເຖົ້າວາງຢານີ້ ບ້ານດົງວິໄລ ເພິ່ນອາຍຸ 90 ກວ່າປີແລ້ວ ລາວຍັງຫັນຍັງມັງຢູ່ ລາວມາຕໍ່ຍອດບຸນໄວ້ ລາວວ່າ ສີສວຍໆມາແລ້ວກະ ຜູ້ຄົນກໍເລີ່ມຫຼັ່ງໄຫຼມາເນາະພີ່ນ້ອງເນາະ ມາສົງພະ. ນີ້ເຮົາກໍຫາກໍໄດ້ວັດທີສາມເນາະ ຊິເລາະສົງພະໄປເລື້ອຍໆເນາະພີ່ນ້ອງເນາະ. ແຮງ ຄວາມເຈັບຈະໄດ້ ຄວາມໄຂ້ຈະມີເນາະພີ່ນ້ອງເນາະ ຫາຍພະຍາດໂລຄາ. ແລ້ວເຮົາກໍຢູ່ວັດສຸນັນທາເນາະພີ່ນ້ອງເນາະ ວັດທີສາມ. ມີຄວາມສຸກຄວາມຈະເລີນ ມີເອົາໂຊກເອົາເຮງເຂົ້າມາສູ່ຈິດສູ່ໃຈ ອະທິຖານເອົາເດີ ອະທິຖານຈິດອະທິຖານໃຈ ຂໍໃຫ້ຜູ້ຂ້າໃນປີນີ້ ປີໃໝ່ ເຢັນໆ ພີ່ນ້ອງເອີຍ ເພິ່ນເຮັດປຸຍລະອອງນ້ຳເນາະ ນ້ຳເປັນຝອຍ ເປັນກະລາທີ່ນີ້ທັງຫຼາຍທັງປວງ ໃຫ້ໝົດໄປນຳປີເກົ່າ ປີໃໝ່ມາຮອດແລ້ວ ຂໍໃຫ້ຂ້ານ້ອຍມີຄວາມສຸກຄວາມຈະເລີນ ຊື້ໄດ້ຂາຍໝານ. ບັນຍາກາດຢູ່ວັດສຸນັນທາເນາະພີ່ນ້ອງເນາະ ໃຫ້ສຳເລັດເສັດສິ້ນເນາະ ໃຫ້ລາບລື່ນລຸລ່ວງໄປໂດຍດີ ສາທຸ ແລ້ວກະເປັນບຸນເປັນກຸສົນແຫຼະ ຫຼັງຈາກນັ້ນກະໄດ້ມາຕໍ່ຍອດບຸນຕໍ່ຍອດກຸສົນ ນຳພໍ່ນຳແມ່ຄູບາອາຈານເພິ່ນກະຂໍຮຽນເຊີນຈະເລີນພອນເດີ ຜູ້ລະ 5 ຜູ້ລະ 10 ປ້ອນຕູ້ບໍລິຈາກ ຫຼືວ່າ